ສະບາຍດີ ສະຫວັດດີຄ່ະ ພີ່ໆ FC ທຸກໆທ່ານ. ມື້ນີ້ມາພົບມາພໍ້ກັບອອນເຊັ່ນເກົ່າເຊັ່ນເຄີຍແລ້ວຄ່ະ ທຸກຄົນຄ່ະ. ມື້ນີ້ຢາກມາຂໍຖາມພີ່ໆ FC ເນາະ ເນື່ອງຈາກວ່າອອນນະລ້ຽງລູກເນາະທຸກຄົນ ແລ້ວນະ ນົມຢູ່ທີ່ລາວຫາຍາກແຖວບ້ານອອນ ເພາະວ່າມັນໄກເນາະທຸກຄົນ ມັນໄກຈາກຕົວເມືອງເນາະ ແລ້ວໃນຕົວເມືອງກະໜ້ອຍນັກທີ່ຈະມີເນາະ. ອອນກໍເລີຍຕ້ອງແບບວ່າ ຢາກປ່ຽນໃຫ້ລູກກິນຍີ່ຫໍ້ອື່ນເນາະ ແຕ່ກໍບໍ່ແນ່ໃຈ ເພາະວ່າກໍບໍ່ເຄີຍມີປະສົບການວ່າປ່ຽນນົມລູກແລ້ວລູກຊິທ້ອງເສຍບໍ່ ຊິທ້ອງອືດບໍ່ ຊິແບບອຶບໍ່ອອກບໍ່ ອີ່ຫຍັງປະມານນີ້ນະທຸກຄົນ. ອອນກໍເລີຍຢາກມາຂໍແນະນຳ ຂໍຄຳແນະນຳຈາກພີ່ FC ແດ່ເຈົ້າວ່າຄວນປ່ຽນຍີ່ຫໍ້ນົມບໍ່ ເພາະວ່ານ້ອງນາທີເນາະ ນ້ອງທາມລະກັນເນາະ ຊື່ຫຼິ້ນຂອງເພິ່ນຊື່ທາມເນາະ ນ້ອງທາມ ຄືເພິ່ນກິນຍີ່ຫໍ້ນີ້ມາຕະຫຼອດເນາະທຸກຄົນ S26 ເນາະ SMA ເນາະ ກິນຍີ່ຫໍ້ນີ້ມາຕະຫຼອດເນາະທຸກຄົນ. ແລ້ວເມື່ອລ່າສຸດນະ ນົມເກືອບບໍ່ພໍກິນທຸກຄົນຄະ ນົມເກືອບບໍ່ພໍກິນ ແລ້ວຫາຊື້ບໍ່ໄດ້ໃນໝູ່ ແຖວໆ ໃກ້ໆໝູ່ບ້ານບ່ອນອອນຢູ່ກະບໍ່ມີຍີ່ຫໍ້ນີ້ເລີຍ ຕ້ອງໄດ້ສັ່ງຈາກໃນຕົວເມືອງເນາະມາ ແລ້ວຂົນສົ່ງກະ 2-3 ມື້ເພື່ອຈະຮອດທຸກຄົນ ເລີຍເຮັດໃຫ້ອອນນະກັງວົນໃຈ ເພາະວ່າແຖວໃນບ້ານນະເນາະ ບໍ່ຄ່ອຍມີຄົນກິນຍີ່ຫໍ້ນີ້ເນາະ ຍີ່ຫໍ້ S26 ນີ້ເນາະ ຄືບໍ່ຄ່ອຍໄດ້ມີຄົນກິນ ເຂົາກິນແຕ່ຍີ່ຫໍ້ອື່ນ. ອອນກໍເລີຍບອກວ່າ ໂອ້ ຖ້າມັນຍາກມັນຊາແບບນີ້ເນາະ ຈະລອງປ່ຽນບໍ່ ແຕ່ວ່ານີ້ ອັນນີ້ຄືອອນຊື້ຢູ່ຝັ່ງໄທເນາະທຸກຄົນ ເພາະວ່າມື້ອື່ນອອນຈະຝາກຂົນສົ່ງເມືອບ້ານນັ້ນເອງເນາະທຸກຄົນ ຈະຝາກຂົນສົ່ງເມືອບ້ານ ເພາະວ່າຫຍັງ ເພາະວ່າຊື້ຢູ່ນີ້ອະ ເວົ້າງ່າຍຄືເຮົາຊື້ຢູ່ນີ້ເຮົາຮູ້ຢູ່ແລ້ວນະທຸກຄົນວ່າ ມັນໄດ້ມາດຕະຖານເນາະ ແລ້ວກໍໄດ້ ແຕ່ຊື້ຢູ່ບ້ານຖາມວ່າໄດ້ບໍ່ ກໍໄດ້ຄືກັນ ແຕ່ເຮົາບໍ່ຮູ້ວ່າຈະເບິ່ງໃນໃສ ແບບພໍ່ແມ່ເພິ່ນກະແກ່ເຖົ້າແລ້ວເນາະ ກະບໍ່ຮູ້ວ່າເພິ່ນຊິເບິ່ງເປັນບໍ່ ຫຼືຈັ່ງໃດ ເຮົາກໍບໍ່ຮູ້ເນາະ ເພາະວ່າມີໝູ່ອອນແນະນຳມາວ່າ ແບບເທິງໆເທື່ອຈະເຫັນເຂົາມາຂາຍຍີ່ຫໍ້ນີ້ ແຕ່ກະຢາກໃຫ້ເບິ່ງດີໆເນາະ ເພາະວ່າວັນຜະລິດ ວັນເບິດອາຍຸຫັ້ນນະທຸກຄົນ. ແຕ່ຢູ່ນີ້ມັນຈະມີຫ້າງເບິດທຸກຄົນ ຢູ່ທາງຝັ່ງໄທເນາະ ບໍ່ວ່າຈະເປັນ CJ ເນາະ ບິກຊີ ອີ່ຫຍັງປະມານນີ້ ເຂົາຈະມີ ແຕ່ໃນເຊເວັ່ນໜ້າຈະບໍ່ຄ່ອຍມີເນາະທຸກຄົນ ແຕ່ໃນແມັກໂຄກໍອາດຈະມີ ແຕ່ວ່າອອນນະໄປຊື້ໃນ CJ ເນາະ ແຕ່ບິກຊີນະ ອາດຈະໜ້ອຍເນາະທຸກຄົນ ແບບບໍ່ໄດ້ເປັນສາຂາໃຫຍ່ສາຂານ້ອຍເນາະ ຈະບໍ່ມີກ່ອງໃຫຍ່ແບບນີ້ ກ່ອງໃຫຍ່ແບບນີ້ກໍຄືປະມານ ນ້ຳໜັກສຸດທີ່ 3,500 ກຣາມເນາະ ບັນຈຸປະມານເຈັດຊອງ ຊອງໜຶ່ງກໍຈະປະມານ 500 ກຣາມເນາະທຸກຄົນ. ຖ້າຊື້ 500 ກຣາມເນາະ ກໍຈະປະມານ 200 ກວ່າເນາະທຸກຄົນ 200 ກວ່າ 200 ກວ່າແມ່ນບໍ່ວະ 200 ກວ່າ ຫຼືເທົ່າໃດນີ້ແຫຼະ ຄ່າວໆປະມານນີ້ແຫຼະທຸກຄົນ ຄ່າວໆປະມານ 200 ກວ່າ ເພາະວ່າຊ່ວງໄວທີໜຶ່ງເນາະທຸກຄົນ ເພາະວ່າເພິ່ນຍັງປະມານກຳລັງໄດ້ເນາະ ລູກອ່ອນນະກຳລັງໄດ້ 4 ເດືອນເນາະທຸກຄົນ ກໍເລີຍໃຫ້ກິນຊ່ວງໄວທີໜຶ່ງກ່ອນ ແລ້ວກໍຈະລອງຝາກເມືອ ເພາະວ່າຕອນເອົາເມືອອອນກໍເອົາເມືອຫຼາຍ ແຕ່ວ່າເພິ່ນເລີ່ມກິນຫຼາຍເນາະທຸກຄົນ ເລີ່ມກິນຫຼາຍແລ້ວ ແມ່ອອນກໍບໍ່ຢາກໃຫ້ກິນຍີ່ຫໍ້ອື່ນ ເພາະວ່າແບບເດັກນ້ອຍຢ້ານທ້ອງເສຍບໍ່ ຫຼືຢ້ານອີ່ຫຍັງເນາະ ເພາະວ່າເພິ່ນເວົ້າບໍ່ເປັນເນາະທຸກຄົນ ເພິ່ນເວົ້າບໍ່ເປັນ ແມ່ອອນກໍຍັງບໍ່ກ້າ ອອນກໍຍັງບໍ່ກ້າໃຫ້ກິນຄືກັນ ກໍເລີຍຈະມາຖາມພີ່ໆ FC ວ່າຄວນປ່ຽນຍີ່ຫໍ້ບໍ່ ເພາະວ່າປ່ຽນຍີ່ຫໍ້ທີ່ວ່າໃນບ້ານເຂົາຂາຍຫັ້ນນະທຸກຄົນ ເພາະວ່າມັນຫາຍາກ ແຕ່ຖ້າໃຫ້ອອນຝາກເມືອ ອອນຖາມວ່າຝາກໄດ້ບໍ່ ກໍຝາກໄດ້ ແຕ່ວ່າມັນກໍເສຍຄ່າຝາກແດ່ ມັນກໍເສຍແບບຊື້ໃນນີ້ແດ່ເນາະທຸກຄົນ ຫັ້ນແຫຼະ ກໍເລີຍຖາມວ່າຊື້ຢູ່ບ້ານໄດ້ບໍ່ ກໍຊື້ໄດ້ເນາະ ແຕ່ກໍຕ້ອງສັ່ງເທົ່ານັ້ນແຫຼະທຸກຄົນ ຕ້ອງສັ່ງຜ່ານອອນລາຍໃນເພຈຫຼັກ ເພຈໃຫຍ່ໆທີ່ເຂົາຂາຍແບບພວກນົມເດັກນ້ອຍ ພວກອີ່ຫຍັງປະມານນີ້ ທຸກຄົນ ກໍເລີຍຢາກມາຖາມພີ່ໆ FC ເນາະວ່າຄວນປ່ຽນບໍ່ ເພາະອອນຖາມກັບເປັນພໍ່ແມ່ມືໃໝ່ຢູ່ແລ້ວທຸກຄົນ ຍັງບໍ່ຄ່ອຍຮູ້ເລື່ອງການລ້ຽງລູກ ແລ້ວກໍການໃຫ້ກິນນົມເນາະ ເພາະວ່າຄົນໃນບ້ານນະ ເຂົາຈະໃຫ້ກິນຍີ່ຫໍ້ອື່ນເດ້ທຸກຄົນ ບໍ່ແມ່ນຍີ່ຫໍ້ນີ້ ເພາະວ່າຍີ່ຫໍ້ນີ້ຫຼາຍໆຄົນ ຄົນທີ່ເຂົາລວຍໆ ເຂົາຍັງວ່າມັນແພງ ອີ່ຫຍັງປະມານ ມັນແພງ ແລ້ວລູກເຂົາອະ ມັນບໍ່ຖືກ ອີ່ຫຍັງປະມານນີ້ ແຕ່ລູກອອນນະ ໃຫ້ກິນຍີ່ຫໍ້ນີ້ປຸບ ອອນລອງນະທຸກຄົນ ອອນລອງແລກໆ ໃຫ້ລອງກິນ ຖືກເນາະ ຂັບຖ່າຍສະດວກ ທ້ອງບໍ່ໄດ້ອືດ ຕົດປູດປາດປູດປາດຫຍັງປະມານນີ້ ຄືແບບອອນໄດ້ສັງເກດແລ້ວເພິ່ນຖືກ ອອນກໍເລີຍບໍ່ໄດ້ເຄີຍປ່ຽນຍີ່ຫໍ້ເລີຍ. ຕັ້ງແຕ່ເພິ່ນປະມານໄດ້ 2 ເດືອນກວ່າເນາະ ອອນກໍລອງໃຫ້ກິນແບບເລື້ອຍໆ ແລ້ວກໍກິນແຕ່ຍີ່ຫໍ້ນີ້ເນາະທຸກຄົນ. ກໍເລີຍຄຸຍກັນກັບແຟນວ່າ ເອີ ຊິໃຫ້ປ່ຽນດີບໍ່ ຫຼືວ່າຈັ່ງໃດ ແບບມັນບໍ່ແນ່ໃຈເນາະທຸກຄົນ. ແລ້ວກໍອີກຢ່າງກໍເປັນຫ່ວງລູກນຳເນາະ ຢ້ານເພິ່ນທ້ອງຖອກທ້ອງເສຍ ເພິ່ນກໍເວົ້າບໍ່ເປັນເນາະທຸກຄົນ ແບບຢ້ານຫຼາຍໆສິ່ງຫຼາຍໆຢ່າງເລີຍທຸກຄົນ. ກໍເລີຍມາຂໍຄຳແນະນຳຈາກພີ່ໆ FC ເດີຈ້າເນາະ ຄວນປ່ຽນຍີ່ຫໍ້ກິນບໍ່ ປ່ຽນທີ່ວ່າມີຊື້ໃນບ້ານຫັ້ນນະທຸກຄົນ ເພາະວ່າໃນແບບເນີ້ຍ ມັນຕ້ອງສັ່ງເອົາ ໂດຍສະເພາະໃນແຖວບ້ານອອນນະບໍ່ຄ່ອຍມີ. ຫັ້ນແຫຼະທຸກຄົນນະ ກໍເລີຍມາຂໍຄຳແນະນຳເນາະຈ້າ. ຢ່າລືມໃຫ້ຄຳແນະນຳອອນເດີຈ້າເນາະ ເພາະວ່າອອນກໍເປັນພໍ່ແມ່ມືໃໝ່ ແລ້ວກໍບໍ່ເຄີຍທີ່ຈະລ້ຽງລູກດ້ວຍນົມຜົງຈັກເທື່ອເນາະ. ແລ້ວລ້ຽງລູກນົມຜົງກໍມີຫຼາຍໆສິ່ງຫຼາຍໆຢ່າງທີ່ເປັນຫ່ວງນຳເດີທຸກຄົນ ເພາະວ່າຕອນນີ້ກໍຢູ່ກັບແມ່ອອນເນາະ ຢູ່ກັບຄຸນຍາຍ ຄຸນຕາຄຸນຍາຍເນາະ ຢູ່ກັບຄຸນຕາຄຸນຍາຍ ຢູ່ກັບພໍ່ກັບແມ່ອອນ. ພໍ່ແມ່ອອນກໍເຖົ້າແລ້ວເນາະ ບໍ່ມີໃຜຢູ່ນຳເພິ່ນນະທຸກຄົນ ເພິ່ນກໍມີແຕ່ລ້ຽງຫຼານຢ່າງດຽວ ແລະ ສິ່ງຫຍັງແບບວ່າຢາກນັ້ນອອນກໍຝາກໄປເລື້ອຍໆເນາະທຸກຄົນ. ນີ້ອອນນະກຳລັງມາ 2 ອາທິດກວ່າໆເອງ ກໍຊິຝາກໂລດແຫຼະ. ຄືແພງ ກໍຍອມຮັບຢູ່ວ່າແພງ ຍີ່ຫໍ້ນີ້ເນາະ ອອນຊື້ປະມານ ນ້ຳໜັກ 3,500 ກຣາມນີ້ 14 ຖົງເນາະ 14 ຖົງ ຖົງລະ 500 ກຣາມເນາະ ຖົງລະ 500 ກຣາມ ເບິດເງິນໄປປະມານ 3,500 3,600 ໂດຍປະມານເນາະທຸກຄົນ. 14 ຖົງ ຖົງລະ 500 ກຣາມ ເບິດເງິນໄປປະມານ 3,500 3,600 ເນາະ ຕີລວມໆແລ້ວ 3,600 ແບບກ້ຽງເລີຍ. ແຕ່ບໍ່ເປັນຫຍັງເນາະທຸກຄົນ ເພື່ອລູກຫັ້ນນະ ຢາກໃຫ້ລູກກິນສິ່ງທີ່ດີໆ ແຕ່ກໍບໍ່ຮູ້ດອກແຕ່ລະຍີ່ຫໍ້ມັນດີແບບໃດເນາະ ແຕ່ທີ່ແນ່ໆຄືກິນຍີ່ຫໍ້ນີ້ແລ້ວຖືກ ແລ້ວກໍເລີຍໃຫ້ເພິ່ນກິນຍີ່ຫໍ້ນີ້ເລີຍເນາະ. ອາດຈະ 6 ເດືອນ ອາດຈະຫຍັງກໍລອງຊິປ່ຽນຊ່ວງ ອາດຈະສູດສອງ ອັນນີ້ສູດໜຶ່ງເນາະທຸກຄົນ ອັນນີ້ມັນສູດໜຶ່ງ ອາດຈະລອງຖ້າ 6 ເດືອນໄປ ອາດຈະປ່ຽນສູດສອງ ແລ້ວກໍເລີ່ມຈະໃຫ້ກິນເຂົ້າເນາະ ເຂົ້າຊີເຣແລັກເນາະທຸກຄົນ. ເພາະວ່າຕອນນີ້ອອນຍັງບອກພໍ່ກັບແມ່ອອນວ່າຍັງບໍ່ຢາກໃຫ້ກິນນ້ຳ ຍັງບໍ່ຢາກໃຫ້ກິນກ້ວຍ ຍັງບໍ່ຢາກໃຫ້ກິນເຂົ້າເນາະ ໃຫ້ເພິ່ນກິນແຕ່ນົມຢ່າງດຽວ ເພິ່ນກໍຈະກິນເກັ່ງແດ່ເນາະທຸກຄົນ. ເພາະຊ່ວງໄວກຳລັງເດັກນ້ອຍກິນເກັ່ງເນາະ ອາດຈະເປືອງນົມແດ່ ແຕ່ກໍບໍ່ເປັນຫຍັງເນາະ ສູ້ໆ. ອອນກໍເຮັດງານຈັນເຖິງອາທິດ ວັນອາທິດກໍໄປຮັບຈອບ ເນຍ ນາຍຈ້າງກໍຖາມຢູ່ວ່າໄປອີກບໍ່ ໄປ ອອນ. ນີ້ລະທຸກຄົນເນາະ ການມີລູກກໍບໍ່ໄດ້ຊິວ່າສະບາຍ ແຕ່ກໍບໍ່ໄດ້ຊິວ່າລຳບາກເນາະ ແຕ່ກໍສູ້ເພື່ອລູກທຸກຄົນ ເພາະວ່າສິ່ງສຳຄັນເນາະ ເຮົາກໍຢາກຫາແຕ່ແນວດີໆໃຫ້ລູກເນາະ ແລ້ວກໍຢາກຫາເງິນເກັ່ງໆເທົ່າຕົວ ເພາະວ່າເຮົາມີສິ່ງທີ່ຈະຮັບຜິດຊອບເນາະທຸກຄົນ ມີສິ່ງທີ່ຈະຮັບຜິດຊອບ ບໍ່ວ່າຈະເປັນຄ່າໃຊ້ຈ່າຍຂອງລູກ ເສື້ອຜ້າໜ້າແພ ອີ່ຫຍັງປະມານນີ້ ເພາະວ່າເລີ່ມໃຫຍ່ເບິດແລ້ວເນາະ ເພາະອອນເຄີຍຊື້ແຕ່ແລກເກີດ ຕອນນີ້ເລີ່ມຄັບເບິດແລ້ວ ແມ່ບອກວ່າ ອອນນະ ໂອເຄ ດຽວຊິຫາເງິນເກັ່ງໆກວ່ານີ້ເດີ ນີ້ກໍຫາເກັ່ງໆສຸດແລ້ວເນາະ ເພາະວ່າເຮັດງານຈັນເຖິງເສົາເນາະ ວັນອາທິດກໍໄປຮັບຈອບອີກ ແບບ ໂອ້ໂຫ ຫົວເປັນປ່ວນເລີຍທຸກຄົນ. ແຕ່ບໍ່ເປັນຫຍັງເນາະ ເຮັດໄປກໍມີຄວາມສຸກ ແລ້ວກໍດູແລສຸຂະພາບຕົວເອງນຳແຫຼະທຸກຄົນ ບໍ່ຢາກໃຫ້ຕົວເອງເປັນຫຍັງນະທຸກຄົນເນາະ. ໂອເຄເນາະ ສຳລັບຄລິບນີ້ ຖ້າພີ່ໆ FC ມີຄຳແນະນຳອີ່ຫຍັງກໍຢ່າລືມຄອມເມັນແນະນຳອອນເດີ ຈາກພໍ່ແມ່ມືໃໝ່ເນາະ ອາດຈະຮູ້ແດ່ບໍ່ຮູ້ແດ່ເນາະ ກໍຢ່າລືມແນະນຳພວກເຮົາເດີ ຖ້າພວກເຮົາກໍຍັງບໍ່ໄດ້ຮູ້ອີ່ຫຍັງມາກມາຍເນາະທຸກຄົນ ແລ້ວກໍຍັງບໍ່ໄດ້ມີຄວາມຮູ້ ຍັງບໍ່ໄດ້ມີແບບຫຼາຍໆສິ່ງຫຼາຍໆຢ່າງເນາະ ກໍຢ່າລືມຄອມເມັນແນະນຳພວກເຮົາຫຼາຍໆເດີຈ້າ. ໂອເຄຈ້າ ຄລິບນີ້ອອນຂໍລາໄປພຽງເທົ່ານີ້ເດີຈ້າ. ຂໍຂອບຄຸນພີ່ໆ FC ທຸກໆທ່ານທີ່ຮັບຊົມຮັບຟັງ ແລະ ເປັນກຳລັງໃຈໃຫ້ຈ້າ. ພົບກັນໃໝ່ EP ໜ້າຄ່ະ. ສະຫວັດດີຄ່ະ ບາຍບາຍ.